ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີອອກລາຍການພິເສດເດີ້. ມີ FC ໂທມາ ມີຄຳຖາມ ໂອເຄ ແລ້ວຊິມາແບ່ງປັນ. ຄຳຖາມແລກ ເຂົາຖາມວ່າ ຖ້າອາຍຸປ່ຽນໄດ້ບໍ່? ໂອເຄ ມັນມີສອງກໍລະນີ. ຖ້າຜູ້ໃດເກີດຢູ່ອາເມລິກາ ແປວ່າປ່ຽນບໍ່ໄດ້. ຖ້າຜູ້ໃດມາອາເມລິກາທຳນອງຢ້ຽມຢາມ ມາທ່ອງທ່ຽວ ຫຼືວ່າແຕ່ງງານ ຫຼືວ່າມາເປັນຄູ່ໝັ້ນ ກໍລະນີໝວດນີ້ແປວ່າປ່ຽນບໍ່ໄດ້ ອາຍຸປີປ່ຽນບໍ່ໄດ້. ຖ້າຜູ້ໃດມາທຳນອງອົບພະຍົບ ແລ້ວຢູ່ສູນ ແຕ່ວ່າຕ້ອງກ່ອນເອົາສັນຊາດອາເມລິກາ ຍັງປ່ຽນໄດ້. ຖ້າໄດ້ສັນຊາດອາເມລິກາແລ້ວ ແປວ່າປ່ຽນບໍ່ໄດ້. ວິທີປ່ຽນກ່ອນເອົາສັນຊາດບໍ່ໄດ້ຍາກ ພໍ່ແມ່ພີ່ນ້ອງ. ຖ້າຜູ້ໃດມີຄຳຖາມ ໂທຫາພໍ່ຕູ້ຈິມມີ ຊິແນະນຳ ຊິຊ່ອຍ ຊິໃຫ້ຕົວຢ່າງ. ໂອເຄ. ສອງ ມີຄົນຖາມວ່າ ຖ້າຂ້ອຍແຕ່ງງານ ຂ້ອຍຕ້ອງໃຊ້ນາມສະກຸນຜົວບໍ່? ພໍ່ແມ່ພີ່ນ້ອງ ສະໄໝແຕ່ກີ້ ຖືວ່າເປັນປະເພນີ ບໍ່ວ່າຄົນຈີນ ບໍ່ວ່າຄົນລາວ ບໍ່ວ່າຄົນໄທ ແລ້ວອາເມລິກາຄືກັນ ປະເພນີແຕ່ງງານຕ້ອງໃຊ້ຊື່ນາມສະກຸນຜົວ. ແຕ່ວ່າສະໄໝນີ້ ພໍ່ແມ່ພີ່ນ້ອງຟັງຄັກໆ ຢູ່ອາເມລິກາບໍ່ມີກົດໝາຍ. ຂ້າພະເຈົ້າເຊື່ອວ່າຢູ່ປະເທດໃດກໍຢ່າ ບໍ່ມີກົດໝາຍວ່າແຕ່ງງານແລ້ວຕ້ອງໃຊ້ນາມສະກຸນຜົວ. ເພາະວ່າຫຍັງ? ຜູ້ໂທມາເພິ່ນແຕ່ງງານໃຊ້ນາມສະກຸນຜົວ ແລ້ວບາດນີ້ຢ່າຮ້າງ ແລະ ໂກດຊັງຜົວເກົ່າ ແລ້ວຢາກປ່ຽນນາມສະກຸນ ຢາກເອົາຊື່ນາມສະກຸນຜົວອອກ ປ່ຽນຄືນໄປນາມສະກຸນຕົນເອງ. ຕ້ອງເສຍເງິນ ຕ້ອງຫາທະນາຍຄວາມ ຕ້ອງເສຍເວລາ ຫຍຸ້ງຍາກ. ເພາະຈັ່ງຊັ້ນ ຖ້າຂ້າເປັນຜູ້ຍິງ ໂອເຄ ແຕ່ງງານນີ້ ບໍ່ຈຳເປັນຕ້ອງໃສ່ຊື່ນາມສະກຸນຜົວ. ເພາະວ່າຫຍັງ? ເພາະວ່າຢາກປ່ຽນຄືນມັນຫຍຸ້ງຍາກ ເສຍເງິນ. ສະໄໝນີ້ເວົ້າຕົງໆເລີຍ ພໍ່ແມ່ພີ່ນ້ອງ ບໍ່ຄືສະໄໝແຕ່ກີ້ ຜົວດຽວເມຍດຽວ ຢູ່ນຳກັນຊາດໜຶ່ງຈົນຕາຍ. ສະໄໝນີ້ນະ ຢ່າຮ້າງປະກັນນະ ຄືກັນກັບຊື້ເຄື່ອງ ບໍ່ມັກແລ້ວກໍຖິ້ມ ແຕກແຍກ. ບໍ່ຄືສະໄໝແຕ່ກີ້ ຄືຂ້າພະເຈົ້າເວົ້າມາລະ. ເພາະຈັ່ງຊັ້ນ ດຽວນີ້ຄົນບໍ່ນິຍົມແລ້ວ ທີ່ວ່າແຕ່ງງານນະຕ້ອງໃຊ້ນາມສະກຸນຜົວ. ອັນນີ້ຂຶ້ນນຳຄວາມຄິດຂອງຄົນຊື່ໆ. ເພາະຈັ່ງຊັ້ນ ປ້ອງກັນບໍ່ໃຫ້ມີ ແລ້ວແຕ່ຜູ້ກ່ຽວຄິດ ໂອເຄ ຢາກໃສ່ກໍໃສ່ ບໍ່ໃສ່ກໍໃສ່ນາມສະກຸນຕົນເອງ. ປ່ຽນໄປປ່ຽນມາມັນຫຍຸ້ງ ເສຍເວລາ ເສຍເງິນ. ໂອເຄ ແລ້ວຄຳຖາມຕໍ່ມາແມ່ນຫຍັງ? ເຂົາຖາມວ່າ ຖ້າຜົວຂ້ອຍກິນເງິນເຖົ້າ ເພິ່ນເສຍຊີວິດ ໝວດໂຊໂຊຊິໃຫ້ເງິນຫຍັງບໍ່? ຟັງຄັກໆ ພໍ່ແມ່ພີ່ນ້ອງ. ຖ້າຜູ້ໃດກິນເງິນໂຊໂຊ ຕົວຢ່າງວ່າ ກິນເງິນແມ່ໝ້າຍ ພໍ່ໝ້າຍ ກິນເງິນເສຍອົງຄະ ຫຼືວ່າກິນເງິນເຖົ້າກໍຢ່າ, ຖ້າຜູ້ໃດເສຍຊີວິດ ໝວດ Social Automatic ໃຫ້ ປັດຈຸບັນນີ້ໃຫ້ 255 ໂດລາ ໃຫ້ໝວດ Survivor ຄືວ່າຜົວເສຍຊີວິດ ເຂົາກໍໃຫ້ເມຍ ຫຼືວ່າໃຫ້ລູກ ແຕ່ວ່າເທື່ອດຽວ ບໍ່ແມ່ນທຸກເດືອນເດ້ ເທື່ອດຽວ 255 ດອນ. ຂໍພຽງແຕ່ວ່າຜູ້ໃດກິນເງິນ Social ແປວ່າຜູ້ໃດເສຍຊີວິດແບບ ເຂົາຕ້ອງໃຫ້ 255 ດອນ. ເຂົ້າໃຈບໍ່ ພໍ່ແມ່ພີ່ນ້ອງ? ຖ້າຜູ້ໃດຍັງມີຄຳຖາມ ຍັງບໍ່ເຂົ້າໃຈ ຍິນດີໂທມາຫາພໍ່ຕູ້ຈິມມີ 479-207-0508 ແລ້ວຂໍຮ້ອງກະແມ່ນ ກະລຸນາແບ່ງປັນຄລິບໂຕນີ້ໃຫ້ຄົນອື່ນຮຽນຮູ້. ອັນນີ້ລະຄວາມຮູ້ ພໍ່ແມ່ພີ່ນ້ອງ. ຖ້າຜູ້ໃດມີຄຳຖາມຫຍັງ ຍິນດີໂທມາ ເພາະວ່າພໍ່ຕູ້ຈິມມີຄົນໃຈດີ ມັກຊ່ອຍສັງຄົມ ສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນ ສ້າງບຸນ. ໂອເຄ ຖ້າຜູ້ໃດຢາກສ້າງບຸນ ແຊ ແບ່ງປັນຄລິບໂຕນີ້ໃຫ້ຄົນອື່ນ ອັນນັ້ນລະບຸນ. ໂອເຄ ພົບກັນໂອກາດໜ້າ ບາຍບາຍ.